ສະບາຍດີທຸກຄົນ, ມື້ນີ້ກໍມາພົບກັບຈອຍບັນນາເນາະ ຄືເກົ່າ. ຕອນນີ້ກໍຢູ່ຫ້ວຍຢູ່ຮ່ອງ ຢູ່ຫ້ວຍຢູ່ຮ່ອງຕາມເດີມ, ມາໃສ່ເບັດ ມາໃສ່ເບັດໃສ່ກາງພີ່ນ້ອງເນາະ. ມື້ນີ້ເຮົາມາໃສ່ເບັດຢູ່ຫ້ວຍຢູ່ຮ່ອງນີ້ແຫຼະ, ຖືວ່າເຮົາຢາມເບັດມາກໍໜ້ອຍໜຶ່ງແລ້ວເນາະ. ນີ້ໄດ້ເບັດ ຢາມເບັດ ໃສ່ເບັດກໍປະມານເບິ່ງ 50-60 ແລ້ວບັດນີ້ເຮົາມາຢາມເບິ່ງຫຼັງນີ້ນຳກັນພີ່ນ້ອງ. ຫຼັງນີ້ຄືວ່າຊົງຖືກລະ ເບິ່ງ ວ່າມັນຊິຖືກປາບໍ່ ມັນຄືຄັນແທ້. ປານິນພີ່ນ້ອງ ປານິນ ປານິນ ນີ້ ຊີວິດອ້າຍຄືກິ້ງກືຕົກທໍ່ ຊິຂຶ້ນ ໂອ້ ປາຄໍ່ພີ່ນ້ອງ ພີ່ນ້ອງ ທ້ອງ ຖືກແລ້ວ ເຮີ້ຍ ເຮີ້ຍ. ນີ້ ເອີຍ ງາມ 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 ສວຍໆ. ໂອ້ ເກືອບຫຼຸດແລ້ວ. ໜ້ອຍດຽວ. ຈັ່ງໃດນໍນາງ ເລິກນໍ. ເຮົາເຫັນໜໍ່ສອງສາມໜໍ່ ບັດນີ້ເຮົາກໍໄດ້ສອງໜໍ່ໄປນຳ ເອົາໜໍ່ໄປແກງ. ໜໍ່ໄມ້ ເນື້ອນີ້ເຮົາໄດ້ເອົາໄປແກງ. ຈາກຢາມເບັດແລ້ວ ແລ້ວເຮົາກໍ ຕອນນີ້ກໍປະມານ 7 ໂມງແລ້ວພີ່ນ້ອງ. ຢາມເບັດແລ້ວ ແລ້ວເຮົາກໍຊິມາເບິ່ງເທັນໜໍ່ຢູ່ນີ້ ສອງສາມໜໍ່ ຊິເອົາໜໍ່ນີ້ໄປແກງ. ຕັດເອົາໜໍ່ນີ້ໄປແກງກ່ອນ ປອກເອົາເລີຍເນາະ. ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ ໄມ້ສອງສາມໜໍ່ ແກງ. ເວັນກໍຂຶ້ນແລ້ວເນາະ. ໃສ່ເບັດ ໃສ່ເບັດຫຼາຍເຕີບ ແຕ່ວ່າມື້ນີ້ບໍ່ຄ່ອຍໝານປານໃດ ແຕ່ເຮົາກໍພໍໄດ້ກິນ ໄດ້ບໍ່ໄດ້ກໍໄດ້ ໄດ້ຢູ່ໝ່ອງໂລໜຶ່ງນີ້ບໍ ລວມທັງອຽນທັງປາ. ອຽນປາກໍ ກັນກໍອຽນຍັງໄດ້ຫຼາຍເຕີບໂຕເດ້ອຽນ. ໄດ້ຕາຍຈົມ. ຍາມໄປຍັງສີ່ຫ້າຄັນຕິ ມັນຂີ້ຮ້າຍກໍຍາມໄປຫຼັງໃດກໍເໜັງໜ້ອມແໜ້ມໜ້ອມແໜ້ມໄຄເດ້ເນາະ. ໜອງເຂົາເຖິງ ມື້ສວຍມື້ຫຍັງເຂົາຄືຊິມາຍິງເນາະ. ເບັດຄັນແລ້ວແມ່ນປາດຸກຫວາ? ເອີ ປາດຸກແລ້ວນະ. ຮະ? ຫຼືວ່າມັນຊົ່ວຊິໝົດຄືນຢູ່ຖ້າເຮົາລະ. ຮະ? ປາດຸກຕິ. ໂອ້ຍ. ອັນນີ້ມັນກໍເອົາ ມັນກໍໄດ້ຕົວໜຶ່ງສ່ຳນັ້ນແຫຼະ. ໂອ້ຍ ສ່ຳນັ້ນນະພໍປີ້ງແລ້ວ. ໂອ້ຍ ປານິນ ເຫັນບໍ່? ປານິນແລ້ວ ປານິນ ເຫັນບໍ່? ຢາມມາ ຢາມມາກໍໄດ້ນີ້. ໂອ້ຍ ມັນບໍ່ໄດ້ ດີເດ້. ກວ່າ ສ່ຳນີ້ແລ້ວແຫຼະ. ເອົາ ຫຼັງສຸດທ້າຍ ຕີຊ້າງນ້ຳໜອງ. ຖືກບໍ່? ບໍ່ຖືກ. ເອົາ ສ່ຳນັ້ນກໍບໍ່ໄດ້ ພໍລະ ພໍປົ່ນລະ ພໍປົ່ນແລ້ວ. ຖືວ່າບ່ອນເຮົາມາ ຮ່ອງເຮົາມາໃສ່ເບັດນີ້ກໍແມ່ນ ນ້ຳເພິ່ນເອົາມາແຕ່ນານີ້ ມາແຕ່ຝາຍເທິງພຸ້ນກໍ ຝາຍເທິງ. ມື້ໃໝ່ລະເຮົາມາຝາຍເທິງພຸ້ນໄປເລາະ ບໍ່ໄດ້ ຝາຍເທິງພຸ້ນເດ້ ຝາຍບ່ອນໂຕວ່າເຮົາຊິລົງໄປເບິ່ງ. ອັນປະເສີດເທື່ອໜຶ່ງລະເປັນຮ່ອງມາເດ້. ນີ້ຖືວ່າມັນມີອັນ ເພິ່ນມາແປງເຮືອນຢູ່ແຕ່ເຄີນາ ແຕ່ເກົ່ານີ້ບໍ່ມີ. ພິກກໍຄັກແທ້ ອຸດົມສົມບູນແທ້ ອຸດົມສົມບູນດີ ຢູ່ນາພີ້ ລ້ຽງທັງເປັດທັງໄກ່ ລ້ຽງແບ້ ເອົາ ລ້ຽງແບ້ເດ້. ແບ້ ໂອ້ ລ້ຽງແບ້ຫຼາຍແທ້ເນາະ. ໂອ້ ລ້ຽງແບ້ຫຼາຍ ຄັກແທ້ ແບ້ກໍແພງນະຍາມນີ້ເນາະ. ຂາຍນີ້ກໍນັ້ນໂລໜຶ່ງ ມັນໂລໜຶ່ງ75 ຕິ. ໂອ້ ງົວ ຄອກງົວ. ໂອ້ ພໍໄດ້ປາຈັກໜ້ອຍເລີຍ ໄດ້ປາໂຕໜຶ່ງ ໄດ້ເລັກໄດ້ນ້ອຍ ໄດ້ພໍປົ່ນ ໄດ້ພໍປົ່ນ ວ່າບໍ່ໄດ້ກໍໄດ້ພໍປົ່ນ. ບໍ່ ມັນບໍ່ ນ້ຳ ນ້ຳບໍ່ນັ້ນ ນ້ຳບໍ່ຂຸ່ນບໍ່ໄດ້. ໂອ້ຍ ນີ້ຟ້າວໄປຕີບຸນນີ້ນະ ມື້ນີ້ນະ ຕີບຸນພະແນກການສຶກສາຈັດຂຶ້ນເດ້ ພະແນກສຶກສາແຂວງຈັດຂຶ້ນ. ສະບາຍດີແມ່ເຖົ້າ. ເຈົ້າ ເຈົ້າ. ໂອ້ຍ ມາໃສ່ເບັດເລີຍ ເລີຍມາແວ່ຢາມ. ໂອ້ຍ ກໍມາ ແມ່ເຖົ້ານີ້ ບໍ່ໄດ້ພີ້ມາຕ້ອນຊະແມ່ເຖົ້າເອີຍ. ວັນນີ້ໄປແລ້ວກໍເຫັນໜ້າດີ ເຈີແລ້ວລູກຍາຍ. ໂອ້ ມາປຸກເຮືອນງາມຢູ່ໄຮ່ຢູ່ນາພີ່ນ້ອງ. ໂອ້ຍ ງາມເດີລູກ ຍັງບໍ່ແລ້ວນະ. ໂອ້ ມາປຸກເຮືອນງາມຢູ່ໄຮ່ຢູ່ນາ ເປັນຄັກແທ້ ມີເສດຖະກິດອັນນີ້ນີ້ ເຮົາບໍ່ຖ້າວ່າຊິນັ້ນຫຼາຍ. ຂ້ອຍໃສ່ມັນມັກແນວນີ້ເດ້ ທຳມະຊາດນີ້. ແມ່ນລະ. ມັນໄກນານະລູກ ຢູ່ບ້ານຢູ່ຄົນໄກນາ. ໂອ້ ຄັກ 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 ອັນນີ້ມັນມີທົ່ງໄຮ່ທົ່ງນາ ມີປ່າ ມີຄັງ ມີບ່ອນ ປູກຝັງລ້ຽງສັດ ກະສິກຳ. ປ້າກໍໂພສໂທລະສັບຍາມໄວ້ດີ ບໍ່ມີໂອກາດມາ. ໂອ້ ມີລົດຫຼາຍຄັນເລີຍເນາະ. ໂອ້ຍ ໂອ້ຍ ຫຼານເຂີຍລະບໍ? ຫຼານເຂີຍມື້ທຳອິດຢູ່ບໍລິສັດ. ຜົນງານໄປຄືນນີ້ນີ້ນະ. ຫຼາຍດອກ ໄດ້ໂລປາຍນະ ອຽນ ອຽນແດ່ ປາເຂັງ ປາດຸກ ປານິນ ຂໍ້ນ້ອຍ. ປາດຸກເດີ ປາດຸກເດີ ປາດຸກໃສ່ເບັດນີ້ນະ. ອັນນີ້ແມ່ນປາດຸກ ອັນນີ້ແມ່ນປາຄໍ່ ປາໃສ່ເບັດ ປາໃສ່ເບັດຄືນ ໄດ້ໃສ່ເບັດມາ. ຍາມນີ້ເຂົ້າຄົງແລ້ວພໍໄດ້ກິນຢູ່.